ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຫຼວງຄືເກົ່າເດີພີ່ນ້ອງ. ວ່າຊ່ວງນີ້ກະບໍ່ໄດ້ລົງຄລິບເນາະ ໜຶ່ງວ່າວຽກຫຼາຍພີ່ນ້ອງ ຄາວຽກຫຼາຍ ແລ້ວກະສອງວ່າຊ່ວງນີ້ກະເປັນຊ່ວງທີ່ຝົນຕົກຕະຫຼອດເລີຍເນາະ ບໍ່ໄດ້ເຊົາເລີຍພີ່ນ້ອງ ກໍເລີຍບໍ່ໄດ້ອອກໄປຖ່າຍຄລິບຢູ່ໃສເລີຍເນາະ. ບາງມື້ກະໄປຕຶກເປັດພີ່ນ້ອງ ຫຼືວ່າຕຶກຕົກປາຫັ້ນແຫຼະ ພາສາໄທເອີ້ນ ແຕ່ວ່າບາງມື້ຝົນຕົກກະບໍ່ໄດ້ຖືກ້ອງມາ ບໍ່ໄດ້ຖ່າຍເນາະ. ຖ່າຍກະຕັ້ງແຕ່ 2 ອາທິດກ່ອນເລີຍນ້ອງເອີຍ. ຊ່ວງນີ້ກະຂາດຄລິບຫຼາຍເນາະ ໄດ້ແຕ່ຄລິບສັ້ນແດ່. ຈັ່ງໃດກະຢ່າລືມຝາກກົດຕິດຕາມແດ່ເດີ FC ເກົ່າ FC ໃໝ່ ຢ່າລືມກັນເດີພີ່ນ້ອງ. ນີ້ກະ ຕອນນີ້ກະບ່າວລິງເພິ່ນກະໄປເຮັດງານພີ່ນ້ອງ ຢູ່ສະຫວັນພຸ້ນ ເຮັດງານເນາະ. ມີແຕ່ບ່າວຫຼວງກະຢູ່ເຮືອນເນາະ ບໍ່ໄດ້ໄປໃສ ກະບໍ່ໄດ້ອອກຖ່າຍຄລິບນຳກັນພີ່ນ້ອງ ເພາະວ່າຕ່າງຄົນຕ່າງມີວຽກເນາະ. ຖ້າລາວກັບມາຈາກເຮັດງານ ຫຼືວ່າໄປທຳງານ ແລ້ວກະໄປຖ່າຍຄລິບອີກເນາະ. ແຕ່ວ່າຊ່ວງນີ້ກະຝົນຕົກຕະຫຼອດເລີຍພີ່ນ້ອງ. ແລະນີ້ຄືສາເຫດຫຼັກໆ ພີ່ນ້ອງ ທີ່ວ່າບ່າວຫຼວງບໍ່ໄດ້ອອກຖ່າຍຄລິບເນາະ. ແລ້ວກະໂທລະສັບຂອງບ່າວຫຼວງນະ ມັນຄວາມຈຳເຕັມພີ່ນ້ອງ ຄວາມຈຳ ຫຼືວ່າບ່ອນເກັບຂໍ້ມູນເນາະ ເກັບພາບວິດີໂອ ແລ້ວກະຮູບຕ່າງໆ ທີ່ບ່າວຫຼວງຖ່າຍ ແລ້ວກະລືມລຶບເນາະ ຫຼືວ່າລືມລົບອອກເນາະ. ຕອນນີ້ກະມີຄວາມຫວັງຢາກໄດ້ໂທລະສັບໃໝ່ພີ່ນ້ອງ ຄັນວ່າມີເງິນນະ ມີໂທລະສັບໃໝ່ ແລ້ວກະມີກ້ອງເນາະ ແບບນັ້ນໜ້າຈະສະດວກກວ່າພີ່ນ້ອງ ຖ່າຍຄລິບ ເພາະວ່າຕອນນີ້ກະເປັນຊ່ວງຫາເງິນຍາກພີ່ນ້ອງ. ຊ່ວງນີ້ກະຝົນຕົກຕະຫຼອດເລີຍພີ່ນ້ອງ. ຢາກໄດ້ກ້ອງ ແລ້ວກະໂທລະສັບໃໝ່ ຄັນວ່າໄດ້ເງິນມື້ໜ້າພີ່ນ້ອງ. ຢາກໄດ້ໂທລະສັບພໍໄດ້ຖ່າຍຄລິບໄດ້ພີ່ນ້ອງ ພໍໄດ້ຕັດຕໍ່ໄດ້. ໂທລະສັບໂຕນີ້ກະມັນຈະຊ້າເນາະພີ່ນ້ອງ ເພາະວ່າໃຊ້ປະມານກະ 2 ປີແລ້ວ. ຖ່າຍຄລິບກະບໍ່ຮອດ 10-20 ນາທີກະເຕັມແລ້ວພີ່ນ້ອງເອີຍ. ແຕ່ວ່າໄດ້ເງິນມາມື້ໃດກະຊິປ່ຽນເຄື່ອງໃໝ່ອີກເນາະ. ແລ້ວກະຄັນມີກ້ອງນະດີພີ່ນ້ອງ ດີວ່າຝົນຕົກກະຖ່າຍໄດ້ເນາະ. ໂທລະສັບນີ້ກະຖ່າຍບໍ່ໄດ້ ຄັນຖືກຝົນນີ້ແລ້ວເລີຍ ບໍ່ມີຄລິບຊ້ຳ. ຕອນນີ້ກະມີຜູ້ຕິດຕາມ 400 ພີ່ນ້ອງ 400 ປາຍແຫຼະ. ເຮັດມາຕັ້ງແຕ່ເດືອນ 12 ເດືອນ 1 ນີ້ແຫຼະ. ຕອນນີ້ກະເດືອນ 8 8 ເດືອນແລ້ວພີ່ນ້ອງ 8 ເດືອນແລ້ວ. ແຕ່ວ່າຊ່ອງນະຍັງບໍ່ຜ່ານຈັກເທື່ອພີ່ນ້ອງເອີຍ. ຄິດວ່າຊິຜ່ານຊ່ວງເດືອນສົງການນີ້ແຫຼະ ແຕ່ວ່າບໍ່ໄດ້ອອກຖ່າຍຄລິບບ່ອຍໆເນາະ ຫຼືວ່າບໍ່ໄດ້ຖ່າຍຄລິບດຸໆເນາະ. ເຮັດວຽກແດ່ ແລ້ວກະຖ່າຍຄລິບແດ່ພີ່ນ້ອງ. ຕອນນີ້ກະ 400 ປາຍໆເນາະ 439 440 ນີ້ແຫຼະ. ບ່າວລິງເພິ່ນກະຮອດ 460 ພີ່ນ້ອງເອີຍ ເຮັດນຳກັນນີ້ແຫຼະກັບເຮົາ. ແລ້ວກະຊົ່ວໂມງຫັ້ນກະ 1000 ປາຍເນາະ 1900 ນີ້ແຫຼະ ຊິຮອດ 2000 ແລ້ວເນາະ. ຊົ່ວໂມງການຮັບຊົມຍັງອີກ 2000 ຊົ່ວໂມງ ແລ້ວກະ 600 ຜູ້ຕິດຕາມ ຈຶ່ງຮອດ 1000 ພີ່ນ້ອງ. ກົດເກນ ຫຼືວ່າກົດຂອງ YouTube ເພື່ອທີ່ຜ່ານການສ້າງລາຍໄດ້ພີ່ນ້ອງ ຕ້ອງມີໜຶ່ງລະ ຜູ້ຕິດຕາມໃຫ້ຄົບ 1000 ຄົນເນາະ ແລ້ວກະການຮັບຊົມ 4000 ຊົ່ວໂມງພີ່ນ້ອງ. ກຳນົດແມ່ນ 1 ປີ ຫຼືວ່າ 12 ເດືອນເນາະ. ຕອນນີ້ກະເດືອນ 8 9 10 11 12 ຍັງ 4 ເດືອນພີ່ນ້ອງ. ແຕ່ວ່າບ່າວຫຼວງເຮັດຍັງບໍ່ຜ່ານຈັກເທື່ອ ເພິ່ນກະຊິເລີ່ມຕົ້ນໃໝ່ອີກເນາະ. ແຕ່ວ່າຊົ່ວໂມງຫັ້ນຊິກັບເປັນສູນອີກ ສ່ວນຜູ້ຕິດຕາມກະຍັງຄືເກົ່າເນາະ. ບໍ່ຮູ້ຊິເຮັດແນວໃດພີ່ນ້ອງ ໃຫ້ຊ່ອງມັນຜ່ານໄວໆ. ຄັນວ່າແດດອອກ ຫຼືວ່າຝົນເຊົາຕົກ ກະມີເວລາອອກໄປຖ່າຍຄລິບຢູ່ພີ່ນ້ອງ. ຄວາມຫວັງຂອງຂ້ອຍກໍຄື ຄັນຝົນເຊົາຕົກນີ້ກະຊິໄປຖ່າຍຄລິບທາງເຂດເຊໂປນອີກພີ່ນ້ອງ ໄປຫາຢູທູບເບີແຖວນັ້ນອີກພີ່ນ້ອງ ເພາະວ່າເຮົານີ້ກະເຮັດຄລິບຜູ້ດຽວເນາະ ເຮັດຄລິບມີແຕ່ຄົນບໍ່ດັງນະ ເວົ້າແນວນັ້ນ ເຮັດນຳກັນ ແລ້ວກະຕ່າງຄົນຕ່າງບໍ່ຮູ້ເນາະ ບໍ່ເຂົ້າໃຈກ່ຽວກັບການເຮັດຄລິບນີ້ ເຮັດບໍ່ໄປບໍ່ມາເລີຍພີ່ນ້ອງ. ສ່ວນບ່າວຫຼວດນີ້ກະເຮັດຄລິບ ເຮັດຢູທູບຕັ້ງແຕ່ປີ 2021 ພີ່ນ້ອງ 21 22 23 24 25 ນີ້ແຫຼະ ເຮັດບໍ່ໄປບໍ່ມາເລີຍ. ແຕ່ວ່າປີນີ້ແຫຼະ ແຕ່ວ່າປີນີ້ແຫຼະເປັນປີທີ່ຕັ້ງໃຈສຸດເຮັດຄລິບເນາະ. ແຕ່ມາຮອດຊ່ວງລະດູຝົນນີ້ກະ ໂອ້ຍ ຝົນຕົກຕະຫຼອດພີ່ນ້ອງ ບໍ່ໄດ້ອອກໄປຖ່າຍຄລິບຢູ່ໃສເລີຍ. ຄັນໄປຖ່າຍຄລິບນີ້ກະ ໂທລະສັບລຸ້ນນີ້ກະບໍ່ຮອງຮັບກັນນ້ຳເນາະ ຖືກຝົນຖືກນ້ຳກະແລ້ວເລີຍ ບໍ່ໄດ້ຄລິບຊ້ຳ. ຮູ້ວ່າຊິຫາເງິນໄປໃສມາຊື້ໂທລະສັບເນາະ ຢາກໄດ້ໂຕປະມານ 10,000 ບາດຫັ້ນແຫຼະ ຄັນວ່າໄດ້ເງິນເນາະ. ແລ້ວກະກ້ອງ ຫຼືວ່າກ້ອງພໍໄດ້ຖ່າຍໄດ້ຫັ້ນນະ ແຕ່ວ່າຕອນນີ້ກະຍັງບໍ່ໄດ້ເນາະ. ເພື່ອຊິຮອດການຜ່ານສ້າງລາຍໄດ້ ຜ່ານການສ້າງລາຍໄດ້ກະຍັງດົນເຕີບພີ່ນ້ອງ. ໂອ້ ຊ່ວງນີ້ກະຫາເງິນກະຍາກນີ້ ຝົນຕົກຕະຫຼອດເລີຍພີ່ນ້ອງເອີຍ. ຢູ່ໃນເຂດຊົນນະບົດເຮົານີ້ກະຂໍຂອບໃຈທັງ FC ເກົ່າ FC ໃໝ່ເນາະ ທີ່ວ່າຍັງຮັບຊົມຄລິບນີ້ຢູ່ພີ່ນ້ອງ. ຕອນນີ້ກະບ່າວຫຼວດບໍ່ຮູ້ວ່າຊິຫາເງິນເນາະ ບໍ່ຮູ້ວິທີຫາເງິນພີ່ນ້ອງ ຊິລ້ຽງຄອບຄົວແດ່ ແລ້ວກະຊິຖ່າຍຄລິບແດ່ພີ່ນ້ອງ. ບໍ່ຮູ້ວ່າຊິເລືອກທາງໃດ ແຕ່ໃນໃຈຂອງເຮົາຄືມັກໃນການເຮັດຄລິບພີ່ນ້ອງ ເພາະວ່າເຮັດຄລິບຕັ້ງແຕ່ປີ 2021 ຕອນນີ້ກະ 5-6 ປີແລ້ວ ຍັງບໍ່ຜ່ານ ແຕ່ວ່າໃຈຍັງມັກເນາະ ກະຍັງເຮັດຄືເກົ່າພີ່ນ້ອງ. ເຮັດຊ່ອງທຳອິດແມ່ນ ເຮັດຊ່ອງທຳອິດ ໄປຖ່າຍໃສ່ອາກັບພີ່ນ້ອງ ຫຼືວ່າໃສ່ກັບດັກເນາະ ກັບດັກໜູຫັ້ນແຫຼະ ໂຕນັ້ນພີ່ນ້ອງ ຢູ່ໄຮ່ຕາມພູຕາມຜານີ້ແຫຼະ ຖ່າຍວິຖີຊີວິດຫາກິນພີ່ນ້ອງ ບໍ່ວ່າຈະເປັນຫູດເຂົ້າ ຫູດເຂົ້າ ແລ້ວກະເສຍຫຍ້າ ຢູ່ໄຮ່ຢູ່ສວນ ປູກມັນ ຂຸດມັນ ຖ່າຍເບິດເນາະ ແລ້ວກະໄປຫາກິນໃສ່ເບັດ ມີຫຼາຍສິ່ງຫຼາຍຢ່າງພີ່ນ້ອງ ທີ່ວ່າບ່າວຫຼວດເຄີຍຜ່ານມາແລ້ວ ເຮັດຄລິບມາແລ້ວເນາະ. ອັນນັ້ນຊ່ອງເກົ່າເນາະ. ກ່ຽວກັບຊ່ອງ AI ນີ້ກະເຮັດມາແລ້ວເນາະ ປີກາຍນີ້ ເຮັດກ່ຽວກັບກາຕູນເນາະ ຄົນເບິ່ງຫຼາຍເນາະ ຄົນເບິ່ງຫຼາຍເດ້. ມີຄົນແນະນຳວ່າເຮັດສະໄຕນີ້ເດີ ເພິ່ນວ່າຢາກໃຫ້ຜ່ານໄວໆ ຄລິບ ຊ່ອງຢູທູບເຮົານີ້ ຂ້ອຍກະເຮັດເບິດພີ່ນ້ອງ ແຕ່ວ່າຍັງບໍ່ຜ່ານຈັກເທື່ອ. AI ກະເຮັດແລ້ວພີ່ນ້ອງ ແລ້ວກະຕົກມາປີນີ້ພີ່ນ້ອງ ແລ້ວກະມີຢູທູບເບີທີ່ເຂົ້າມາຫາເນາະ ມາຫາບ່າວຫຼວດພີ່ນ້ອງ. ຄົນທຳອິດທີ່ມາຫາກໍຄືບ່າວບຸນຕາພີ່ນ້ອງ ບ່າວບຸນຕາ ແລ້ວກະບ່າວວົງ ຈັກຄົນ ບ່າວໄຊ ສາມຄົນນີ້ແຫຼະພີ່ນ້ອງ ເພິ່ນມາຫາບ່າວຫຼວດ ແລ້ວກະຊ່ວງນັ້ນກະບ່າວຫຼວດກະຍັງບໍ່ໄດ້ຖ່າຍຄລິບເນາະ ຢຸດໆແດ່ ແລ້ວກະຊ່ວງເດືອນ 12 ກະມີອ້າຍບ່າວປະດັບດິນເນາະ ບ່າວປະດັບດິນ ເພິ່ນຢູ່ວຽງຈັນເນາະ ເພິ່ນມາຫາບ່າວຫຼວດນີ້ ໄປຖ່າຍຄລິບແຖວບ້ານ ແຖວເຂດຊົນນະບົດເຮົານີ້ແຫຼະພີ່ນ້ອງ. ກະບ່າວລັດ ເພິ່ນມາກັບບ່າວລັດພີ່ນ້ອງ ມາກັບບ່າວລັດ ເຮົາກະໄປຖ່າຍຄລິບເຂດນີ້ແຫຼະພີ່ນ້ອງ ເຂດເຮົານີ້ແຫຼະ. ແລ້ວກະເດືອນ 2 ບັດນີ້ ຮອດເດືອນ 2 ໄດ້ຮູ້ຈັກກັບອ້າຍຈ້ອຍ ຫຼືວ່າບ່າວຈ້ອຍສີໂປນ ທຸກຄົນໜ້າຈະຮູ້ຈັກເນາະ ຄົນທີ່ຂ້ອຍເວົ້າມາກໍມີແຕ່ຄົນດັງໆເນາະ ເພິ່ນກະປະສົບຜົນສຳເລັດເບິດແລ້ວພີ່ນ້ອງ ບໍ່ວ່າຈະເປັນບ່າວບຸນຕາ ບ່າວໄຊ ບ່າວວົງ ແລ້ວກະ ບ່າວປະດັບດິນ, ບ່າວລັດ, ບ່າວຈ້ອຍ. ເພິ່ນກະເປັນຄຣີເອເຕີ ຖືວ່າອັນດັບໜຶ່ງຂອງປະເທດລາວພຸ້ນເນາະ ກະວ່າໄດ້ເນາະ. ຖ້າເພິ່ນໄດ້ເບິ່ງຄລິບນີ້ກະຢ່າລືມກົດຕິດຕາມເດີ ຊ່ອງບ່າວລົວຕອນນີ້ກະ ແລ້ວກະ ເພາະວ່າປີນີ້ເປັນ ຂ້ອຍກະເຮັດຄລິບຢ່າງຈິງຈັງເນາະ ຖ່າຍຄລິບແຖວຊົນນະບົດບ້ານເຮົານີ້ແຫຼະ ຖ່າຍການຕັກນ້ຳຕຳເຂົ້າພີ່ນ້ອງຂອງຄົນໃນຊົນນະບົດ ບໍ່ວ່າຊາວລາວ ຊາວຊົນນະບົດເນາະ ບໍ່ວ່າຖ່າຍຊາວລາວໃນເຂດຊົນນະບົດເຮົາພີ່ນ້ອງ ການເປັນຢູ່ ໄປສຳພາດຄົນທຸກຄົນຍາກເນາະ ແລ້ວກະມີຄົນມາຊ່ວຍເຫຼືອເນາະ ໄປຖ່າຍຄລິບຢູ່ເຂດເຮົານີ້ແຫຼະພີ່ນ້ອງ ມີຄົນຊ່ວຍເຫຼືອພໍ່ຕູ້ເນາະ ເພິ່ນເຖົ້າອາຍຸປະມານ 80-90 ປີນີ້ແຫຼະພີ່ນ້ອງເອີຍ. ຕອນນັ້ນກະຊ່ວງລະດູເດືອນ 1 ພີ່ນ້ອງ ເດືອນ 1 ເດືອນ 1 ນີ້ແຫຼະ ເພິ່ນກະໄດ້ໂອນເງິນໃຫ້ບ່າວລົວ ຫຼາຍໆຄົນໂອນເນາະ ເປັນເງິນທັງໝົດກະ 1,700,000 ເນາະ. ເຮົາກໍໄດ້ຊ່ວຍໝົດເນາະ ເຮົາບໍ່ໄດ້ເອົາຈັກກີບເລີຍ ເພາະວ່າເຮົາກະດີໃຈທີ່ໄດ້ເປັນສະພານບຸນເນາະ ດີໃຈທີ່ຄົນເຊື່ອໃຈເຮົາເນາະ. ແລ້ວກະເຮົາກໍຄືທີມງານເຮົາກັບບ່າວລິງ ແລະ ຖ່າຍຄລິບ ບໍ່ຮູ້ວ່າຕໍ່ໄປຊິເຮັດແນວໃດໃຫ້ຜ່ານໄວໆ. ຢ່າລືມເດີ ກົດຕິດຕາມ FC ເກົ່າ FC ໃໝ່ ຢ່າລືມຄອມເມັນວ່າຄົນທີ່ຮັກ ຫຼືວ່າມັກເບິ່ງຄລິບບ່າວລົວນະ ມັນມີຈັກຄົນເນາະ ຄົນທາງໃດ ປະເທດໃດ. ເອົ້າ ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ກະໄດ້ມາລົມ ຫຼືວ່າມາເວົ້າເລື່ອງລາວທີ່ປະສົບການ ຍັງບໍ່ປະສົບຜົນສຳເລັດຊ້ຳ ເວົ້າເລື່ອງລາວໃນອະດີດຊະ ເພາະວ່າເຄີຍຜ່ານການເຮັດຄລິບມາແລ້ວເນາະ ແຕ່ວ່າຍັງບໍ່ຜ່ານ. ຈັ່ງໃດກະຂໍຂອບໃຈທີ່ເຂົ້າມາຮັບຊົມຄລິບນີ້ເນາະ. ໃຜທີ່ເຂົ້າມາຮັບຊົມຄລິບນີ້ກະຂໍອວຍພອນອວຍໄຊໃຫ້ສຸຂະພາບແຂງແຮງ ແລ້ວກະຢູ່ດີ ເງິນທອງໄຫຼມາພີ່ນ້ອງ. ສຳລັບຄົນທີ່ເຂົ້າມາຮັບຊົມຄລິບນີ້ ຂໍໃຫ້ສຸກກາຍສະບາຍໃຈເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນຫັ້ນແຫຼະ ທີ່ວ່າບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດເນາະ. ເອົາ ຂໍຂອບໃຈ ເຈີກັນຄລິບໜ້າເນາະ.